ພິທີເຊັນສັນຍາການຮ່ວມມືພັດທະນາວ່າດ້ວຍການສຶກສາແຜນການ ແລະ ດຳເນີນທຸລະກິດກ່ຽວກັບແຮ່ຄຳ, ແຮ່ຕິດພັນ ລະຫວ່າງລັດວິສາຫະກິດພັດທະນາແຮ່ທາດລາວ ແລະ ກຸ່ມບໍລິສັດ PTL Holding ຈຳກັດ. ພິທີດັ່ງກ່າວຈັດຂຶ້ນຕອນແລງວັນທີ 9 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີບັນດາທ່ານຮອງລັດຖະມົນຕີ ແລະ ຜູ້ຕາງໜ້າອົງການຈັດຕັ້ງ ແລະ ບໍລິສັດທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງກຸ່ມບໍລິສັດ PTL Holding ຈຳກັດ ໄດ້ກ່າວເຖິງເປົ້າໝາຍສຳຄັນທາງຍຸດທະສາດຂອງການຮ່ວມມືໃນຄັ້ງນີ້ ເພື່ອຍົກລະດັບອຸດສາຫະກຳຄຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານກົນໄກການບໍລິຫານຈັດການ ຜ່ານການຂຸດຄົ້ນປຸງແຕ່ງຊັບພະຍາກອນທີ່ມີທ່າແຮງ ເຊັ່ນ ຄຳ ແລະ ແຮ່ຄຳທີ່ອຸດົມສົມບູນພາຍໃນປະເທດ ມາເພີ່ມປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ ໃຫ້ໄດ້ຮັບການເພີ່ມມູນຄ່າ ເພື່ອເກີດຜົນປະໂຫຍດສູງສຸດ, ເພື່ອສ້າງໃຫ້ເປັນຈຸດຂາຍ ກ້າວເຂົ້າສູ່ລະດັບມາດຕະຖານສາກົນ, ແນໃສ່ການປະກອບສ່ວນສືບຕໍ່ພັດທະນາ ແລະ ສ້າງສະຖຽນລະພາບໃຫ້ແກ່ເສດຖະກິດສັງຄົມຂອງປະເທດ ໃຫ້ນັບມື້ນັບໝັ້ນຄົງ, ຍືນຍົງ ແລະ ມີທ່າອ່ຽງທີ່ດີຂຶ້ນເທື່ອລະກ້າວ. ຮ່ວມລົງນາມໃນສັນຍາໂດຍແມ່ນທ່ານ ຈັນທະເລດ ວໍລະບຸດ ຜູ້ອຳນວຍການລັດວິສາຫະກິດພັດທະນາແຮ່ທາດລາວ ແລະ ດຣ. ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງກຸ່ມບໍລິສັດ PTL Holding ຈຳກັດ. ຕາມສັນຍາການຮ່ວມມືສຶກສາແຜນການດຳເນີນທຸລະກິດກ່ຽວກັບແຮ່ຄຳ ແລະ ແຮ່ຕິດພັນໃນຄັ້ງນີ້ ເປັນຫົວໃຈອັນສຳຄັນຕໍ່ກັບລະບົບນິເວດຂອງອຸດສາຫະກຳຄຳລາວໃນປັດຈຸບັນ ທີ່ປະກອບມີທະນາຄານຄຳລາວ ແລະ ໂຮງກັ່ນຫຼອມຄຳ, ເຊິ່ງທັງໝົດນີ້ເມື່ອໄດ້ຮັບການພັດທະນາ ແລະ ຈັດຕັ້ງປະຕິບັດໃຫ້ເປັນຮູບປະທຳແລ້ວນັ້ນ ຈະສາມາດປະກອບສ່ວນແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດຂອງປະເທດ ຜ່ານບັນດາກົນໄກ, ເຄື່ອງມືການບໍລິຫານ ແລະ ບໍລິການຕ່າງໆ ທີ່ຕິດພັນກັບຄຳ, ແຮ່ຄຳ, ອັນຈະນຳມາສູ່ການເພີ່ມລາຍຮັບງົບປະມານໃຫ້ແກ່ລັດຖະບານ, ເພີ່ມສະພາບຄ່ອງເຂົ້າໃນລະບົບເສດຖະກິດ, ຫຼຸດຜ່ອນອັດຕາເງິນເຟີ້, ຍົກລະດັບ ແລະ ເພີ່ມຄວາມໝັ້ນຄົງໃຫ້ແກ່ສະກຸນເງິນກີບ ຜ່ານສະກຸນເງິນກາງ ກໍຄືຄຳ ໃນການແລກປ່ຽນໄດ້ກັບເງິນຕາສະກຸນອື່ນໆອີກ, ທັງຈະຊ່ວຍເພີ່ມໂອກາດໃຫ້ປະເທດລາວສາມາດເຂົ້າສູ່ຕະຫຼາດການເງິນສາກົນທີ່ກວ້າງຂວາງ, ເຂັ້ມແຂງກວ່າເກົ່າ ແລະ ຍັງຈະເປັນກຸນແຈທີ່ສຳຄັນໃນການປົດລັອກທ່າແຮງ, ຍົກສູງພາລະບົດບາດອຸດສາຫະກຳ ແລະ ຕ່ອງໂສ້ການສະໜອງຄຳຂອງປະເທດ, ເຊິ່ງຈະສ້າງໃບໜ້າອັນໃໝ່ໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມອາດສາມາດກາຍເປັນໜຶ່ງໃນຜູ້ນຳທາງດ້ານຕະຫຼາດ ແລະ ອຸດສາຫະກຳຄຳ ທີ່ສາມາດແຂ່ງຂັນ ແລະ ເຊື່ອມໂຍງໄດ້ກັບພາກພື້ນ ແລະ ສາກົນ.